ມື້ເຊົ້ານີ້ຂ້ອຍລົງຄລິບໄປໄດ້ບໍ່ພໍເທົ່າໃດນາທີ ແຕ່ມາຮອດປັດຈຸບັນນີ້ ໄດ້ເຫັນຍ້ອນມືນົບເຈ້ນ້ອມງອບໆຢູ່ແລ້ວ. ເປັນແນວໃດເຈ້ໝອຍ? ເຈ້ໝອຍລະນາມສະກຸນມະເຊາະ. ຄວາມຄັກສຸດນາມສະກຸນມະເຊາະ. ອຳຊາຍແນວຈະເລົ່າໂລມະເຊາະນີ້ ເມີແປເອົາເອງເດີ. ເຈ້ນ້ອມວ່າ ນົບໃຫ້ງາມໆເດີອ້າຍ. ໂດຍ ອ້າຍຊິນົບໃຫ້ງາມໆ. ອ້າຍຂໍໂທດເນີ ອ້າຍເປັນຕະໝາຂີ້ເຮືອນ ໄປເຮົາໄປຮ້ອນຢູ່ບ້ານເພິ່ນເມືອງເພິ່ນ ອ້າຍຮູ້ເທົ່າບໍ່ເຖິງການ ອ້າຍຂໍໂທດ ສາທຸ ອ້າຍຂໍໂທດ ນ້ອງເຈ້ນ້ອມເອີຍ. ອ້າຍມະເຊາະ ນາມສະກຸນມະເຊາະ ຂໍໂທດ. ອ້າຍຮູ້ເທົ່າບໍ່ເຖິງການ ອ້າຍເປັນຄົນຈ້າຄົນໂງ່ ອ້າຍເປັນຕະໝາຂີ້ເຮືອນ ໄປເຮົາໄປຮ້ອນຢູ່ບ້ານເພິ່ນ. ເທື່ອໜ້າອ້າຍຊິບໍ່ເວົ້າອີກແລ້ວ ນ້ອງເອີຍ ເຈ້ນ້ອມເອີຍ ອ້າຍຂໍໂທດເນີ ອ້າຍໂຈ້ໝອຍຂໍໂທດ. ຈຸກຣາຍໂອ ກາຍງະແກະງະກັນ ກາຍງະກລອງເຮດມະນ້ອມ. ເຈ້ບັດ ໂຈ້ບັດໂຈ້ໝອຍອີກ. ເອີຍ ຊື່ນາມສະກຸນກະແລະມະເຊາະ. ຈຸກຣາຍງະກລາຮຽງໂອເດ ງະກລາກລູໂອ. ໂອ້ຍ ອຳໄຊແນວຈະເລົ່າແຫຼະ ຜູ້ໃຫຍ່ຜູ້ດີ ເດັກນ້ອຍດ່າ. ຂ້ອຍຊິຕັ້ງຊື່ໃໝ່ໃຫ້ເຈົ້າອີກ ອັນນ່າ ອັນໂຈ້ໝອຍນີ້ເນາະ. ຂ້ອຍຈະເອີ້ນຊື່ບັກເປັດຜູ້ ເອີ້ນຊື່ບັກເປັດຜູ້ ເພາະວ່າເວລາລາວປາກ ເວລາລາວເວົ້າ ເວລາລົງຄລິບ ອັນສຽງຄໍລາວອາດຈະບໍ່ແຈ້ງໄດ໋ ຄືໂຕເປັດຜູ້ ເວລາມັນຊິເຊີງໂຕແມ່ ມັນເປັນຊາບ ຊາບໄດ໋ເນາະ. ແນວນັ້ນແຫຼະ. ຟັງແມ່ສຽງລາວ ມັນປາກບໍ່ໄດ້ ມັນຄໍມັນຄືໂຕເປັດ. ຢູ່ບໍ່ຮູ້ຢູ່ ເຊົາເວົ້າເຊົາວ່າບັດນີ້ເດີ. ຄັນຮູ້ເທົ່າບໍ່ເຖິງການ ມິດຢູ່ດີໆ ສົບນີ້ເອົາເກີບແຕະອັດເອົາໄວ້ ຢ່າປາກເນາະ. ເໝັນຂີ້ແຂ້ວລະ ຢ່າໄປເວົ້າ ຢ່າໄປວ່າເນາະ. ໂຕເອງເປັນຄົນກະຈອກ ໂຕເອງເປັນເດັກນ້ອຍ ໂຕເອງເປັນຄົນບໍ່ຮຽນຮູ້ ແລ້ວຮູ້ເທົ່າບໍ່ເຖິງການ ແລ້ວໂຕເອງຫັ້ນເປັນຄົນທີ່ວ່າບໍ່ໄດ້ຮຽນສູງ ບໍ່ໄດ້ຈົບປະລິນຍາເອກ ປະລິນຍາໂທ ປະລິນຍາຕີ ບໍ່ມີລະດັບຄວາມຮູ້ ໄປຢູ່ປະເທດເພິ່ນເມືອງເພິ່ນ ແຂະແຫຼະມາດ້ອຍຄ່າປະເທດລາວ ເວົ້າແນວນັ້ນເວົ້າແນວນີ້ ກໍບໍ່ຊະນະເຂົາເນາະ. ຖຽງໃຜຊິຖຽງແພ້ ໃຜຊິຖຽງແພ້ເຈ້ນ້ອມ? ເຈົ້າຖຽງມັນແມ ຄວາມມັນເກັ່ງ ຄວາມມັນເຮັງລະບໍ່? ເບິ່ງແມ ຢາກເຫັນ. ຄົນກົດໄລກົດແຊບັກຫຼາຍໆ ຍອມເລີຍ ໄດ້ສອງຊື່ປີ 2026 ຕົກປີ 2027 ຈະໄດ້ຈັກຊື່ອີກ? ສາມເທັງຊື່ຂ້ອຍປ່ຽນໃຫ້ບັກເປັດຜູ້. ເຈ້ນ້ອມວ່າແມ່ນຕັ້ງຊື່ໃຫ້ເຈົ້າແມ່ນໂຈ້ໝອຍເນາະ. ແລ້ວພັດນາມສະກຸນມະເຊາະ ຂ້ອຍພັດຕັ້ງບັກເປັດຜູ້ ໄດ້ສາມຊື່ແລ້ວປີ 2026 ຕົກປີ 2027 ຈັກຊິເອີ້ນບັກອີ່ຫຍັງ ຮູ້ຫຍັງບໍ່ ບາງເທື່ອແມ່ນບັກຕາກລູ ເອົາ ສ່ຳນີ້ລະ ຂໍຝາກໄປເຖິງ ອັນເຂົາເອີ້ນວ່າໂຈ້ຫັ້ນ ໂຈ້ອີ່ຫຍັງຮູ້ບໍ່ຮູ້ເລື່ອງເລີຍ ຫຼືວ່າແມ່ນໂຕຮູ້ເນາະ. ເຊົາເວົ້າບັດນີ້ ມິດຢູ່ດີໆ ຢ່າປາກ ເໝັນຂີ້ແຂ້ວ. ຄັນບໍ່ມີວຽກຫຍັງມາແພັກສາຢາດີຕັງສົ່ງຂາຍນຳຂ້ອຍແມ ຂ້ອຍຊິເຮີມື້ໜຶ່ງ 20 30 ພັນ ພໍກົມຢາສູບ. ເອົາ ສ່ຳນີ້ລະ ໄປຂາຍຢາກ່ອນ ຢ່າໄປມົວແນວນີ້ ໄດ້ສາມຊື່ບັດດຽວເລີຍ ປີດຽວ. ເທື່ອໜ້າເຂົາຊິເອີ້ນບັກຜີໄປແຮວຫຍັງບໍ່ຈັກ ບໍ່ຮູ້ນຳເຈົ້າແຫຼະ.